ເຮົາມາຫັດອ່ານຕົວເລກ ແລ້ວກໍມາເບິ່ງວິທີການອ່ານວ່າເຮົາຈະອ່ານແບບໃດເພື່ອໃຫ້ມັນຈື່ງ່າຍເນາະ. ບາງເທື່ອເຮົາທ່ອງໄດ້ຢູ່ ແຕ່ວ່າເວລາໄປເຫັນຕົວໜັງສືແລ້ວເຮົາບໍ່ຮູ້ວ່າມັນແມ່ນຫຍັງຫັ້ນ ຖ້າວ່າເຮົາບໍ່ເຫັນ number ເປັນຕົວເລກເນາະ. ຄັນເຮົາໄປເຫັນແຕ່ຕົວໜັງສືພາສາອັງກິດແລ້ວເຮົາຈະບໍ່ສາມາດອ່ານໄດ້. ຄັນຊັ້ນເຮົາມາເບິ່ງເທັກນິກວິທີອ່ານ ຄືເລີ່ມຈາກເລກ 9 ເນາະ. ເລກ 9 ນີ້ເຮົາມາທຽບສຽງກ່ອນ. ຕົວ N N ແມ່ນ ນ ນົກເນາະ N ແມ່ນ ນ ນົກ. ຕໍ່ໄປ I N E ອັນນີ້ໃຫ້ເຮົາຈື່ໄວ້ເລີຍວ່າ ຕົວນີ້ມັນຈະອອກເປັນສະຫຼະອາຍເນາະ ມາໃສ່ນີ້ ເຮົາຈຶ່ງອ່ານອອກເປັນ nine. ຕໍ່ໄປຕົວ T T ເທົ່າກັບຕົວ ທ ຕົວ E ເທົ່າກັບສະຫຼະເອເນາະ ຕົວ N ແມ່ນ ນ ນົກ. ຄຳນີ້ຈຶ່ງອ່ານອອກເປັນ 10. ຕໍ່ໄປຕົວ E ຕົວ E ຢູ່ທາງໜ້ານີ້ເນາະ ເປັນສະຫຼະເອ ຫຼືເຮົາຈະອອກເປັນຕົວ E ນີ້ເລີຍນະ E ອໍ ສະຫຼະອີເນາະ E ເລ ເລ ຍ້ອນວ່ານີ້ ລ ລິງ ສະຫຼະເອ ຕົວ V ວ ວີ ຕົວ E ສະຫຼະເອ ຕົວ N ນ ນົກ 11 ຫຼືຈະເອົາສຽງທາງໜ້ານີ້ເປັນ A ຕົວ A ກໍໄດ້ເນາະ ສະຫຼະເອ ຈະເປັນ 11 ກໍໄດ້ 11 ກໍໄດ້ເນາະ. ເພາະວ່າພາສາອັງກິດມັນກໍມີຫຼາຍສຽງເດ້ ບໍ່ຕ່າງຫຍັງຄືພາສາລາວຂອງເຮົານີ້ແຫຼະ ມີຫຼາຍສຽງ ມີຫຼາຍສຳນຽງ ຂຶ້ນກັບແຕ່ລະພູມິພາກເນາະ. ຕໍ່ໄປ ຕົວ T ແມ່ນ ທ ທຸງ W ວ ວີ ຕົວ E ເປັນສະຫຼະເອ L ຕົວ L ລ ລິງເນາະ ອັນນີ້ V E ນີ້ຈະເທົ່າກັບ ຟ ໄຟ ເປັນ 12 12. ມື້ນີ້ເອົາສ່ຳນີ້ກ່ອນເນາະ. ມາເບິ່ງຄືນ 9 10 11 11 12 12. ຕົວ ທ ນີ້ມັນບໍ່ມີສະຫຼະອະ ແຕ່ມັນອອກສຽງ ທ ເຮົາກໍຕ້ອງເປັນ ຟັງຄ້າຍຈະອອກເປັນອັນ ທ ສະຫຼະອະເນາະ ແຕ່ວ່າເຮົາຈະມີແຕ່ຕົວ ທ ຊື່ໆ T ເນາະ 12 12. ລອງໄປຝຶກເຮັດຄຳນີ້ມາເບິ່ງເດີ.